ເຮຢູ ນັກເລງໂຕນ ມື້ນີ້ແອດຈະພາມາຈວດລາບຕົວໆ ກັບຊອຍຈຸແຊບໆ ໃຫ້ມັນສະໃຈ. ແມ່ນໃຜມັກກິນອາຫານບ້ານໆແບບນີ້ ຂໍບອກເລີຍວ່າຮ້ານເພິ່ນເຮັດໄດ້ເຖິງເຄື່ອງແຮງ. ດຽວແອດຈະໃຫ້ເບິ່ງຄວາມເປັນຕາແຊບຂອງແຕ່ລະເມນູ. ຂໍເລີ່ມຈາກຈານນີ້ກ່ອນເລີຍ ປີ້ງເຄື່ອງໃນໝູ ແລະຈານນີ້ປີ້ງນົມໝູ ກິນຫອມໆ. ປີ້ງກໍວ່າເປັນຕາແຊບແລ້ວ ເຈີລາບງົວຈານນີ້ແຮ່ງເປັນຕາແຊບໄປອີກ. ມີໃຫ້ເລືອກທັງລາບດິບ ແລະກະລາບສຸກເດີ. ແລ້ວໃຜທີ່ມັກກິນຊອຍຈຸຕ້ອງໄດ້ມາຈານ. ນອກຈາກວັດຖຸດິບຈະສົດແລ້ວ ແຈ່ວເພຍຮ້ານເພິ່ນກະເຂັ້ມຂຸ້ນ ເຂັ້ມຂຸ້ນເປັນຕາແຊບກະດໍ. ຕຳໝາກແຕງກະຈັ່ງແມ່ນຍົວນ້ຳລາຍ. ເຫັນແລ້ວຢາກເອົາເຂົ້າໜຽວບ່າຍປີ້ງນົມໝູມາຄຸຍເລີຍ. ແລ້ວກະສົດແກງເຄື່ອງໃນຫອມໆຕາມເຂົ້າໄປ. ຂໍບອກເລີຍວ່າເຂົ້າກັນອຳລຳ ອຳລຳ ອີພໍ່ອີແມ່ເອີຍ. ແລ້ວມາເບິ່ງທີ່ເມນູນີ້ ປີ້ງໄສ້ອົ່ວ ຄວາມເປັນຕາແຊບນີ້ບໍ່ໃຫ້ເວົ້າ. ບ່າຍໃສ່ກັບເຂົ້າໜຽວຄຳໃຫຍ່ໆ ແລ້ວກະໂມມບາດດຽວແບບເຕັມປາກເຕັມຄຳ. ໂອ້ຍ ຄັກໂພດ. ຂໍແນະນຳເດີທຸກຄົນ ໃນຮ້ານນີ້ແຊບເຂັ້ມຂຸ້ນເຖິງເຄື່ອງແຮງ ໂດຍສະເພາະຕອນໄດ້ເອົາເຂົ້າໜຽວຮ້ອນໆຄຸຍກັບລາບນີ້ແຫຼະ ມັນລະຫວານຈ້ອຍໆ ສຸດໃຈເລີຍທຸກຄົນເອີຍ. ຮ້ານເພິ່ນຊື່ຮ້ານລາບເຈົ້າເກົ່າສາມແຍກສາຍນ້ຳເງິນສາຂາ 2. ນອກຈາກລາບແກງແລ້ວ ຮ້ານເພິ່ນກໍມີເຝີແລະເຂົ້າປຽກພ້ອມ. ນ້ຳຊຸບເພິ່ນຈະຕົ້ມໃສ່ກະດູກງົວເລີຍເດີ. ເລື່ອງຄວາມນົວນີ້ຮັບປະກັນ ໂດຍສະເພາະເມນູປີ້ງ ເພິ່ນຈະປີ້ງສົດໃໝ່ທຸກອໍເດີ. ຮັບຮອງວ່າໄດ້ກິນຂອງຮ້ອນໆແນ່ນອນ. ແລະນອກຈາກນັ້ນທາງຮ້ານກໍມີເຄື່ອງດື່ມຂາຍພ້ອມ ຢ່າງເຊັ່ນກາເຟ ແລະຊາບັກນາວ. ແຊບສົດຊື່ນແຮງ. ສຳລັບຮ້ານລາບເຈົ້າເກົ່ານີ້ ເປີດຕັ້ງແຕ່ວັນຈັນຈົນເຖິງວັນເສົາ. ເວລາເປີດຮ້ານແມ່ນ 8 ໂມງເຊົ້າຈົນຮອດ 9 ໂມງແລງ. ຫຼືໃຜບໍ່ສະດວກມາກິນຢູ່ຮ້ານ ສາມາດສັ່ງຜ່ານຟູດແພນດ້າ ແລະກະອີເກັດໄດ້ເດີ. ຮ້ານເພິ່ນແມ່ນຕັ້ງຢູ່ບ້ານສະພານທອງ ເລີ່ມຈາກວົງວຽນອ່າງນ້ຳໂພນທັນ ຂີ່ຊື່ຊິໄປຫາໂຮງໝໍ 103 ພຸ້ນລະ ກາຍເຈມາກໄປໜ້ອຍໜຶ່ງ. ສັງເກດຕຶກສູງໆເບື້ອງຂວາມື ຈະແມ່ນໂຮງແຮມດາລີວັນເດີ ຢູ່ຄົນລະຟາກທາງກັນກັບຮ້ານລາບເຈົ້າເກົ່າສາມແຍກສາຍນ້ຳເງິນສາຂາ 2 ເລີຍຈ້າ. ພາກັນໄປລອງຊິມເບິ່ງເດີນັກເລງໂຕນ ແຊບອີ່ຫຼີ.